ທາງດ້ານກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ພ້ອມດ້ວຍພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ໄດ້ລົງກວດກາ ແລະ ເກັບກຳຕົວຢ່າງເພື່ອຊອກຫາສາເຫດການຕາຍຂອງປາ ຢູ່ທີ່ສາຍນ້ຳແຈ້ງ ເຂດເມືອງວຽງຄຳ ແລະ ເມືອງໂພນໂຮງ. ຜ່ານການລົງເກັບກຳຕົວຢ່າງເພື່ອຊອກຫາສາເຫດການຕາຍຂອງປາຢູ່ສາຍນ້ຳແຈ້ງ ເຂດເມືອງວຽງຄຳ ແລະ ເມືອງໂພນໂຮງ ສາມາດສະຫຼຸບໄດ້ວ່າ ພາຍຫຼັງທີ່ມີພາຍຸ ແລະ ຝົນຕົກໜັກໃນວັນທີ 7 ຫາ 8 ພຶດສະພາ 2026 ສັງເກດເຫັນວ່າລຽບສາຍນ້ຳແຈ້ງ ນ້ຳເລີ່ມມີການປ່ຽນເປັນສີດຳຂຸ້ນ ປົນຂີ້ຕະເຫຼ້ ແລະ ສົ່ງກິ່ນເໝັນຮຸນແຮງ, ພົບເຫັນປາຕາຍລອຍຟູຕາມສາຍນ້ຳ ແລະ ປາກຳລັງມອມນ້ຳເປັນຈຳນວນຫຼວງຫຼາຍ, ເຊິ່ງໄຫຼມາຈາກບ້ານນ້ຳແຈ້ງ ຜ່ານບ້ານນາໂພໃຕ້ ຄຸ້ມນາຊາຍ ເມືອງໂພນໂຮງ ແລະ ໄຫຼລົງສູ່ນ້ຳພີນ ເມືອງວຽງຄຳ. ຜ່ານການເກັບກຳຂໍ້ມູນເບື້ອງຕົ້ນແລ້ວ, ທາງທີມງານຈາກສູນກາງ ແລະ ທ້ອງຖິ່ນ ກໍໄດ້ລົງເກັບກຳຕົວຢ່າງນ້ຳກັບທີ່ສາມຈຸດຄື ໜຶ່ງ ບ້ານໜອງຄວາຍ ຫານາເຄືອ, ຈຸດທີສອງ ບ້ານປາກນ້ຳພີນ, ຈຸດທີສາມ ຂົວນ້ຳແຈ້ງ ເພື່ອກວດກາຄ່າຄຸນນະພາບນ້ຳ ເຫັນວ່າ ຄ່າຄວາມເປັນກົດດ່າງ pH ຈຸດທີສອງ 11,778 ແລະ ຈຸດທີສາມ 9,072 ແມ່ນມີຄວາມເປັນດ່າງສູງເກີນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ຄ່າອົກຊີເຈນທີ່ລະລາຍໃນນ້ຳ DO ຕ່ຳສຸດ 3.13 ມິລລີກຣາມຕໍ່ລິດ, ເຊິ່ງຕ່ຳກວ່າເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດກຳນົດໄວ້. ສຳລັບຄ່າຊັກນຳກະແສໄຟຟ້າ EC ອຸນຫະພູມນ້ຳ ເທັມ ຢູ່ໃນເກນມາດຕະຖານຂອງສິ່ງແວດລ້ອມແຫ່ງຊາດ. ໃນມື້ຕໍ່ມາເຫັນວ່າຈຸດທີສອງ ແລະ ສາມ ນ້ຳຍັງມີຄ່າຄວາມເປັນດ່າງສູງ, ຄ່າ DO ຕ່ຳກວ່າເກນມາດຕະຖານເຊັ່ນກັນ. ສຳລັບຄ່າ EC ແລະ ເທັມ ຍັງຢູ່ໃນເກນມາດຕະຖານ. ຈາກການວິເຄາະເຫັນວ່າປາຕາຍນັ້ນ ຍ້ອນຄຸນນະພາບນ້ຳມີການປ່ຽນແປງ ເຮັດໃຫ້ຄ່າອົກຊີເຈນທີ່ລະລາຍໃນນ້ຳ DO ມີຄ່າຕ່ຳສຸດ 3.13 ມິລລີກຣາມຕໍ່ລິດ, ອາດເກີດຈາກສານອິນຊີວັດຖຸເຈືອປົນໃນແຫຼ່ງນ້ຳມີປະລິມານຫຼາຍ, ເຮັດໃຫ້ຈຸລິນຊີນຳໃຊ້ອົກຊີເຈນ O2 ເພື່ອການຍ່ອຍສະຫຼາຍອິນຊີວັດຖຸໃນນ້ຳສູງ ເປັນສາເຫດໃຫ້ຄ່າ O2 ຫຼຸດລົງ, ເປັນສັນຍານວ່ານ້ຳເລີ່ມເນົ່າ ມີກິ່ນເໝັນ ເຮັດໃຫ້ປາ ແລະ ສັດນ້ຳຂາດອົກຊີເຈນໃນທີ່ສຸດ ແລະ ໃນນ້ຳມີຄ່າຄວາມເປັນດ່າງສູງ, ບໍ່ເໝາະແກ່ການດຳລົງຊີວິດຂອງສັດນ້ຳ. ເມື່ອ pH ສູງກວ່າ 9 ຫາ 11 ຂຶ້ນໄປ, ທາດອາໂມເນຍທີ່ຢູ່ໃນນ້ຳຈະປ່ຽນເປັນອາໂມເນຍເປັນພິດ ເກີດເປັນ NH3 ເຊິ່ງສົ່ງຜົນຕໍ່ການຈະເລີນເຕີບໂຕຂອງປາ ແລະ ສັດນ້ຳ. ເມື່ອມີການສະສົມເປັນເວລາດົນ ຈະເຮັດໃຫ້ປາບໍ່ສາມາດຢູ່ລອດໃນນ້ຳໄດ້. ພາຍຫຼັງເຂົ້າສຳຫຼວດພື້ນທີ່ຕົວຈິງ ສາມາດບົ່ງຊີ້ແຫຼ່ງກຳເນີດ ແລະ ຮູ້ສາເຫດທີ່ໃກ້ຄຽງທີ່ສຸດ. ຕົ້ນຕໍເກີດຈາກໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ປ່ອຍນ້ຳເປື້ອນຂີ້ໝູອອກຈາກອ່າງພັກນ້ຳສຸດທ້າຍ ໂດຍບໍ່ມີການບຳບັດທີ່ຖືກວິທີ. ເມື່ອເກີດຝົນຕົກໜັກ ເຮັດໃຫ້ນ້ຳດັ່ງກ່າວໂຮມໃສ່ນ້ຳຂີ້ໝູເກົ່າ ລົ້ນອ່າງໄຫຼລົງຫ້ວຍນ້ຳເຕົາ ປ່ອງໃສ່ສາຍນ້ຳແຈ້ງໂດຍກົງ. ເພື່ອສືບຕໍ່ແກ້ໄຂຜົນກະທົບທີ່ເກີດຂຶ້ນ, ກົມກວດກາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສົມທົບກັບພາກສ່ວນທີ່ກ່ຽວຂ້ອງດຳເນີນການກໍຄື ພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ສົມທົບກັບພາກສ່ວນທີ່ກ່ຽວຂ້ອງ ແຈ້ງໂຈະຊົ່ວຄາວການດຳເນີນກິດຈະການໂຄງການຟາມໝູແມ່ພັນ ແລະ ໝູພັນຊີ້ນ ຈາງເຫວີຍຊິງ ເພື່ອກວດກາຄືນການຄຸ້ມຄອງສິ່ງແວດລ້ອມຮອບດ້ານ ໃຫ້ມີຄວາມຮັບປະກັນ, ກວດກາຄືນໂຄງການລົງທຶນ ແລະ ກິດຈະການຕ່າງໆ ທີ່ດຳເນີນກິດຈະການຢູ່ລຽບສາຍນ້ຳແຈ້ງ ຫາສາຍນ້ຳຕ່າງໆ, ປະເມີນຄວາມສ່ຽງດ້ານສິ່ງແວດລ້ອມ, ວາງແຜນແກ້ໄຂ ແລະ ຮັບມືຕໍ່ຜົນກະທົບແຕ່ຫົວທີ, ຕິດຕາມຄຸນນະພາບນ້ຳ, ເກັບກຳຕົວຢ່າງເພີ່ມເຕີມ ເພື່ອເຮັດການວິໄຈ, ດຳເນີນການສືບສວນສອບສວນຕໍ່ຜູ້ກະທຳຜິດ ທີ່ສ້າງຜົນເສຍຫາຍຕໍ່ສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຮັບຜິດຊອບແກ້ໄຂ ແລະ ຊົດເຊີຍຜົນກະທົບທີ່ເກີດຂຶ້ນຕາມລະບຽບກົດໝາຍ.